ສະບາຍດີ, ສຳລັບບົດຮຽນນີ້ແມ່ນເຮົາຈະມາແນະນຳວິທີການຊອກຫາຊົ່ວໂມງເຮັດວຽກທັງໝົດ ແບບຂ້າມມື້ ຫຼືວ່າແບບຂ້າມຄືນ ແລະກະຊອກຫາຊົ່ວໂມງໂອທີເນາະ, ຄິດເປັນເງິນໂອທີເນາະ ວ່າເປັນເງິນເທົ່າໃດເນາະ. ໃຫ້ທຸກຄົນສ້າງຕາຕະລາງຄືກັບຂ້າພະເຈົ້າເນາະ, ຈະມີຢູ່ປະມານນີ້ເນາະ. ໃຫ້ເຮັດຄືຂ້າພະເຈົ້າເລີຍເນາະ, ມັນຈຶ່ງຄ່ອຍເບິ່ງໄດ້ງ່າຍເນາະ ວ່າສູດເຮົາຖືກຫຼືຜິດເນາະ. ຖ້າຈະໄປຕັ້ງຊົ່ວໂມງ ຫຼືວ່າເວລາເຂົ້າເວລາອອກນີ້ ຕາມຂ້າພະເຈົ້າແລ້ວມັນຈະເບິ່ງຍາກເນາະ ຫຼືວ່າສຶກສາໄດ້ຍາກເນາະ. ສຳລັບການຊອກຫາຊົ່ວໂມງທັງໝົດເນາະ ວ່າເຮົາເຮັດວຽກນີ້ຕັ້ງແຕ່ 20 ໂມງຫາ 9 ໂມງນີ້ເນາະ ຕົກເປັນຈັກຊົ່ວໂມງເນາະ. ໃຫ້ທຸກຄົນນຳໃຊ້ສູດຕົວນີ້ເລີຍເນາະ, ເທົ່າກັບ if ຖ້າວ່າຊົ່ວໂມງເຂົ້າເນາະ ໜ້ອຍກວ່າຊົ່ວໂມງອອກເນາະ ໃຫ້ເຂົ້າສູດຕົວນີ້. ສູດຕົວນີ້ກໍຄືໃຫ້ເອົາຊົ່ວໂມງອອກລົບເວລາເຂົ້າເນາະ, ເອົາເວລາອອກເນາະ ມາລົບໃຫ້ເວລາເຂົ້າເນາະ, ກໍຊິໄດ້ຢູ່ປະມານນີ້. ອັດວົງເລັບຄູນໃຫ້ 24 ຊົ່ວໂມງ ຫຼືວ່າແປງໃຫ້ເປັນຊົ່ວໂມງ. ຖ້າວ່າມັນບໍ່ເຂົ້າກັບເງື່ອນໄຂຕົວນີ້ເນາະ, ເວລາເຂົ້າເວລາອອກຂອງເຮົາເນາະ, ໃຫ້ມັນມາເຂົ້າສູດທີສອງ ກໍຄືໃຫ້ເອົາເວລາອອກ, ເວລາອອກນີ້ນະເນາະ, ຖ້າວ່າເຮົາຈະຄິດໄລ່ແບບຂ້າມມື້ເນາະ, ໃຫ້ເຮົາເຂົ້າໃຈກ່ອນວ່າ ຖ້າເຮົາເຮັດວຽກ 20 ໂມງຫາ 9 ໂມງນີ້ ໝາຍຄວາມວ່າມັນຂ້າມມື້ແລ້ວເນາະ, ມັນຂ້າມມື້ແລ້ວ ເຮົາກໍຕ້ອງບວກໃຫ້ໜຶ່ງເນາະ, ກໍຄືບວກໃຫ້ໜຶ່ງມື້ຫັ້ນແຫຼະເນາະ. ຫຼັງຈາກທີ່ເຮົາເອົາມາບວກໃຫ້ໜຶ່ງແລ້ວເນາະ, ເຮົາກໍເອົາມາລົບໃຫ້ເວລາເຂົ້າ, ອັດວົງເລັບ ແລ້ວກໍຄູນໃຫ້ 24 ເນາະ, ໃຫ້ມັນແປງເປັນຊົ່ວໂມງ. ຫຼັງຈາກນັ້ນກໍອັດວົງເລັບອີກເທື່ອໜຶ່ງເນາະ, ເຫັນບໍ່? ເຮົາຈະໄດ້ມາແລ້ວເນາະ. ເຮົາກໍລອງລ້າງສູດລອງເບິ່ງເນາະ ວ່າມັນຄິດໄດ້ຖືກແລ້ວບໍ່ເນາະ. ເຮົາກໍມາສັງເກດເບິ່ງວ່າ 23 ໂມງຫາ 1 ໂມງນີ້ນະເນາະ, ຊົ່ວໂມງທັງໝົດນີ້ມັນເປັນເທົ່າໃດ? ກໍຄືເປັນ 2 ຊົ່ວໂມງເນາະ, ຄິດໄດ້ເບິ່ງ 11 ໂມງຫາ 1 ໂມງກໍ 2 ຊົ່ວໂມງເນາະ, ມັນກໍຖືກແລ້ວເນາະ. ແລ້ວເຮົາຈະມາຊອກຫາຊົ່ວໂມງໂອທີເນາະ. ການຊອກຫາຊົ່ວໂມງໂອທີນີ້ ເຮົາຕ້ອງເຂົ້າໃຈວ່າໜຶ່ງມື້ເຮົາເຮັດວຽກຢູ່ 8 ຊົ່ວໂມງເນາະ. ຖ້າວ່າກາຍ 8 ຊົ່ວໂມງນີ້ ມັນຈະເປັນຊົ່ວໂມງໂອທີຂອງເຮົາເນາະ. ເຮົາມາຊອກເບິ່ງເນາະ, ນຳໃຊ້ສູດເບິ່ງ if ຄືກັນ, ນຳໃຊ້ if ຄືກັນເນາະ, if ກໍຄືນຳໃຊ້ສູດຕົວທີສອງເນາະ, ກໍຄືສູດຕົວນີ້. ຖ້າວ່າຊົ່ວໂມງເຂົ້າ ຊົ່ວໂມງທັງໝົດເນາະ, ຖ້າວ່າຊົ່ວໂມງທັງໝົດຫຼາຍກວ່າ 8 ກໍໝາຍຄວາມວ່າຫຼາຍກວ່າ 8 ຊົ່ວໂມງຫັ້ນແຫຼະເນາະ, ໃຫ້ມັນເຂົ້າສູດຕົວນີ້ກໍຄື F3 ລົບ 8 ກໍຄືໝາຍຄວາມວ່າເອົາຊົ່ວໂມງທັງໝົດນີ້ມາລົບໃຫ້ 8 ເນາະ, ມາລົບໃຫ້ 8 ເນາະ. ຖ້າວ່າມັນໜ້ອຍກວ່າ 8 ກໍມັນເທົ່າກັບ 0 ເນາະ, ອັດວົງເລັບເນາະ. ດຽວຂ້າພະເຈົ້າຈະອະທິບາຍ. ຖ້າວ່າເນາະ, ຖ້າວ່າມັນຫຼາຍກວ່າ 8 ກໍໃຫ້ມັນເຂົ້າສູດຕົວນີ້ເນາະ, ເຂົ້າສູດຕົວນີ້. ຖ້າວ່າມັນໜ້ອຍກວ່າ 8 ກໍໃຫ້ມັນເທົ່າກັບ 0 ກໍຄືໃຫ້ເຂົ້າສູດຕົວນີ້ ຫຼືວ່າໃຫ້ເຂົ້າເງື່ອນໄຂຕົວນີ້ເນາະ. ລອງລ້າງສູດລອງເບິ່ງເດ້ເນາະ, ເຫັນບໍ່? ຖ້າວ່າມັນໜ້ອຍກວ່າ 8 ມັນກໍເທົ່າກັບ 0. ໝາຍຄວາມວ່າຜູ້ນີ້ເນາະ ມາວຽກມີແຕ່ 2 ຊົ່ວໂມງເນາະ, ມັນຈະຄິດເປັນເງິນໂອທີ ມັນຈະຄິດບໍ່ໄດ້ເນາະ, ຫຼືວ່າຄິດເປັນຊົ່ວໂມງໂອທີ ມັນກໍຄິດບໍ່ໄດ້ເນາະ. ຖ້າເຮົາຈະຊອກຫາຊົ່ວໂມງ ຄິດໄລ່ເປັນເງິນເນາະ, ເຮົາກໍມີແຕ່ພິມລົງໄປເນາະ, ເອົາຊົ່ວໂມງໂອທີນີ້ມາຄູນໃຫ້ເງິນຂອງເຮົາເລີຍເນາະ. ສົມມຸດວ່າ 30 ພັນ ເຫັນໄດ໋, ຜູ້ນີ້ລາວກໍໄດ້ຢູ່ 150,000 ເນາະ, ຜູ້ນີ້ລາວກໍໄດ້ຢູ່ 60 ພັນເນາະ. ລາວເຮັດໂອທີມີແຕ່ 2 ຊົ່ວໂມງເນາະ, ກໍໄດ້ຢູ່ 60 ພັນເນາະ. ບາງຮ້ານເຈົ້າກໍຄິດໄດ້ເງິນໂອທີຈາກເງິນເດືອນເລີຍເນາະ. ກໍຄືວ່າເດືອນໜຶ່ງມີຢູ່ 30 ວັນ, 30 ວັນແຫຼະ ເຮົາເຮັດວຽກຢູ່ 8 ຊົ່ວໂມງເນາະ, ເຮົາກໍເອົາ 30 ມາຄູນ 8 ເຮົາກໍໄດ້ຊົ່ວໂມງທັງໝົດເນາະ ຂອງເດືອນເນາະ. ແລ້ວເຮົາກໍ ຖ້າເຮົາຢາກຮູ້ວ່າເງິນເຮົາເປັນລາຍຊົ່ວໂມງນີ້ເທົ່າໃດ, ເຮົາຕ້ອງຮູ້ເງິນເດືອນພື້ນຖານຂອງເຮົາກ່ອນວ່າ ສົມມຸດວ່າ 5 ລ້ານ ຜູ້ນີ້ເນາະ, 5 ລ້ານ 5 ລ້ານນີ້ນະ ຄິດໄດ້ເປັນເງິນມາເປັນຊົ່ວໂມງນີ້ເນາະ, ລາວຈະໄດ້ຢູ່ 20,833 ກີບເນາະ. ບາງຮ້ານກໍຈະຄິດໄດ້ແບບນີ້ເລີຍເນາະ. ສຳລັບຄລິບວິດີໂອນີ້ກະມີພຽງແຕ່ສ່ຳນີ້ເນາະ, ຖ້າຜິດພາດປະການໃດກະຂໍໂທດຂໍອະໄພເນາະ, ຖ້າເຫັນວ່າມັນເປັນປະໂຫຍດກໍຂໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈແອດມິນໃນເຮັດຄລິບໃໝ່ໆອອກມາ. ຂໍຂອບໃຈ.